ກອງປະຊຸມສ່ອງແສງວຽກງານພັກ, ວຽກງານການເມືອງ ອ້ອມຂ້າງກະຊວງປ້ອງກັນຄວາມສະຫງົບ ໄຕມາດທີ 4 2025 ໄດ້ຈັດຂຶ້ນໃນວັນທີ 17 ທັນວາ 2025 ເປັນປະທານໂດຍສະຫາຍ ພົນຈັດຕະວາ ຄອນສະຫວັນ ສົມພະໄຊ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າກົມໃຫຍ່ການເມືອງ, ມີຄະນະພັກກະຊວງ, ຄະນະພັກກົມໃຫຍ່, ຮອງວ່າການກົມ, ກອງບັນຊາການອ້ອມຂ້າງກະຊວງປ້ອງກັນຄວາມສະຫງົບນະຄອນຫຼວງວຽງຈັນເຂົ້າຮ່ວມ. ສະຫາຍ ພົນຈັດຕະວາ ຄອນສະຫວັນ ສົມພະໄຊ ໄດ້ຊີ້ນຳຕໍ່ກອງປະຊຸມຄັ້ງນີ້ວ່າ, ກອງປະຊຸມສ່ອງແສງວຽກງານພັກ, ວຽກງານການເມືອງ ອ້ອມຂ້າງກະຊວງປ້ອງກັນຄວາມສະຫງົບ ໄຕມາດທີ 4 ເພື່ອສ່ອງແສງລາຍງານສະພາບການດ້ານຕ່າງໆ ທີ່ຕິດພັນກັບການນຳພາຊີ້ນຳຂອງຄະນະພັກຂັ້ນຂອງຕົນ. ພ້ອມນີ້ກໍເປັນການສ້າງເງື່ອນໄຂໃຫ້ບັນດາສະຫາຍໄດ້ແລກປ່ຽນຄຳຄິດຄຳເຫັນ, ປະສານສົມທົບ ແລະ ຂໍ້ທິດຊີ້ນຳໃນການແກ້ໄຂວຽກງານໃຫ້ໄດ້ຮັບຜົນດີ. ໃນນີ້ບັນດາສະຫາຍຕີລາຄາສະພາບການນຳພາຊີ້ນຳຂອງຄະນະພັກຂັ້ນຕົນ ຕໍ່ວຽກງານພັກ, ວຽກງານການເມືອງໃນໄລຍະ 6 ເດືອນຜ່ານມາ, ເປັນຕົ້ນແມ່ນດ້ານແບບແຜນນຳພາ, ວິທີເຮັດວຽກ ແລະ ຄວາມຮັບຜິດຊອບການເມືອງທີ່ນອນໃນຂອບເຂດວຽກງານທີ່ຕົນຮັບຜິດຊອບ, ລວມເຖິງການນຳພາສຶກສາອົບຮົມການເມືອງແນວຄິດ ແລະ ການແກ້ໄຂສະພາບຫຍໍ້ທໍ້ໃນກຳລັງ, ໂດຍສະເພາະສະພາບແນວຄິດຂອງພະນັກງານ, ການຈັດຕັ້ງຜັນຂະຫຍາຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບ ກໍຄືອົງຄະນະພັກຂອງບັນດາກົມກອງ, ການນຳພາດ້ານວຽກງານວິຊາສະເພາະ ກໍຄືວຽກງານຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍທາງສັງຄົມ, ເປັນຕົ້ນແມ່ນການແກ້ໄຂບັນຫາປາກົດການຫຍໍ້ທໍ້ໃນສັງຄົມ ແລະ ວຽກງານອື່ນໆທີ່ເຫັນວ່າດ້ານໃດທີ່ຈະຕ້ອງໄດ້ປັບປຸງ ແລະ ຖອດຖອນບົດຮຽນຕື່ມ. ບັນດາສະຫາຍທີ່ເຂົ້າຮ່ວມກໍໄດ້ພ້ອມກັນຄົ້ນຄວ້າ, ປະກອບຄວາມຄິດເຫັນ, ຕີລາຄາຢ່າງພາວະວິໄສຕໍ່ການນຳພາຊີ້ນຳຂອງພັກໃນແຕ່ລະຂັ້ນ, ກໍຄືການຈັດຕັ້ງປະຕິບັດໜ້າທີ່ໃນໄລຍະຜ່ານມາ, ເພື່ອເປັນບ່ອນອີງໃນການນຳພາຊີ້ນຳກົມກອງ, ຂົງເຂດວຽກງານທີ່ນອນຢູ່ໃນຄວາມຮັບຜິດຊອບໃຫ້ສຳເລັດຕາມແຜນການ ແລະ ລະດັບຄາດໝາຍທີ່ວາງໄວ້.